ສະບາຍດີທ່ານຜູ້ຊົມ, ພົບກັບປຸ້ມປຸ້ຍໄຊດວງຕາເນາະ. ມື້ນີ້ປຸ້ມປຸ້ຍກໍຈະມາເວົ້າກ່ຽວກັນກັບເລື່ອງລະບົບຂັບຖ່າຍເຮົາ, ນັ້ນກໍຄືລຳໄສ້ໃຫຍ່. ຫຼາຍຄົນເຄີຍຮູ້ກັນຫຼືບໍ່ວ່າລຳໄສ້ໃຫຍ່ເຮົາເຮັດໜ້າທີ່ຫຍັງໃນຂະບວນການຍ່ອຍອາຫານ? ລຳໄສ້ໃຫຍ່ເຮົາຖືວ່າເປັນອະໄວຍະວະສຸດທ້າຍໃນຂະບວນການຍ່ອຍອາຫານຂອງເຮົາ. ຄືເວລາທີ່ວ່າເຮົາກິນອີ່ຫຍັງເຂົ້າໄປເນາະ, ຫຼັງຈາກທີ່ມັນຜ່ານກະເພາະແລ້ວ, ມັນກໍຈະຂັບພວກກາກອາຫານ ຫຼື ເສດອາຫານນີ້ເຂົ້າສູ່ລະບົບລຳໄສ້ໃຫຍ່. ໂຕລຳໄສ້ໃຫຍ່ນີ້ຈະເປັນໂຕໜຶ່ງທີ່ຊ່ວຍໃນການດູດຊຶມ ກັ່ນຕອງພວກສານອາຫານ, ບໍ່ວ່າຈະເປັນວິຕາມິນ ຫຼື ເກືອແຮ່ເນາະ. ໂຕນີ້ກໍຈະຊ່ວຍ ລຳໄສ້ໃຫຍ່ກໍຈະເປັນໂຕທີ່ວ່າດູດຊຶມເຂົ້າສູ່ຮ່າງກາຍເຮົາ, ເຂົ້າສູ່ກະແສເລືອດ. ເຊິ່ງຖ້າຜູ້ໃດທີ່ວ່າມັກກິນອາຫານທີ່ເປິເປື້ອນ, ບໍ່ວ່າຈະເປັນປີ້ງຈີ່, ເຜັດເຄັມ ຫຼື ແມ່ນແຕ່ເຫຼົ້າເບຍ, ກິນເຂົ້າໄປນີ້ ໂຕລຳໄສ້ໃຫຍ່ເຮົາຈະເປັນໂຕທີ່ເຮັດວຽກໜັກ, ໜັກກວ່າໝູ່ເລີຍ. ຖ້າເຮົາບໍ່ມີການບຳລຸງດູແລເລີຍ, ກໍອາດຈະພາໃຫ້ເກີດເປັນພະຍາດອັນທີ່ແບບເບົາໆ ກໍຄືທ້ອງບິດ, ທ້ອງອືດ, ທ້ອງເຟີ້. ແຕ່ທີ່ມັນຮ້າຍແຮງໄປກວ່ານັ້ນ, ນັ້ນກໍຄືພວກທີ່ເປັນມະເຮັງລຳໄສ້ໃຫຍ່. ມະເຮັງລຳໄສ້ໃຫຍ່ນີ້ມັນເກີດມາຈາກພວກອາການຍ່ອຍໆ ຍ່ອຍໆເຫຼົ່ານີ້ແຫຼະເນາະ. ຖ້າບໍ່ມີການປິ່ນປົວເລີຍນີ້, ຍິ່ງດົນເກີນໄປ, ຊຳເຮື້ອໄປຫຼາຍເທົ່າໃດ, ກໍຈະພາໃຫ້ເກີດເປັນມະເຮັງລຳໄສ້. ສະນັ້ນ ມື້ນີ້ປຸ້ມປຸ້ຍກໍຂໍແນະນຳຕົວຜະລິດຕະພັນຢູ່ທາງດ້ານໜ້ານີ້ເລີຍເນາະ, ລຳໄສ້ເອັນຊີ ເປັນກ່ອງສີແດງໆແບບນີ້. ໃນໂຕນີ້ກໍຈະບັນຈຸເປັນເມັດແຄບຊູນ 30 ເມັດເນາະ, ສາມາດກິນກຸ້ມໄດ້ເປັນເດືອນເລີຍ. ແລະ ໃນຕົວຂອງລຳໄສ້ເອັນຊີໂຕນີ້, ຕົວຜະລິດຕະພັນໂຕນີ້ເນາະ, ຈະປະກອບດ້ວຍສ່ວນປະກອບຫຼັກໆທີ່ເປັນສະໝຸນໄພຢູ່ຫ້າປະການ ທີ່ຊ່ວຍ, ບໍ່ວ່າຈະເປັນຊ່ວຍໃນການລົດກົດໃນກະເພາະອາຫານ, ກົດຈະເປັນໂຕໜຶ່ງເຮັດໃຫ້ລຳໄສ້ເຮົານີ້ເປັນບາດແຜເນາະ ແລະ ຍັງຊ່ວຍໃນການຂັບລ້າງພວກແບັກທີເຣຍທີ່ບໍ່ຈຳເປັນຜ່ານລະບົບອຸດຈາລະເຮົາເນາະ ແລະ ນອກຈາກນັ້ນຍັງຊ່ວຍປ້ອງກັນພວກທ້ອງບິດ, ທ້ອງອືດ, ທ້ອງເຟີ້ໃຫ້ກັບເຮົາອີກ. ທ້ອງບິດເປັນອາການແນວໃດ? ກໍຄືການຖ່າຍຍາກ, ຖ່າຍແລ້ວບາງຄົນເປັນຮ້າຍແຮງຊຳເຮື້ອເນາະ, ຊຳເຮື້ອກໍອາດຈະແບບຖ່າຍອອກມາປົນເລືອດມານຳກໍມີ ຫຼື ບາງຄົນທີ່ເປັນຖອກທ້ອງຈັ່ງຊີ້ເນາະ, ກິນເບຍ, ຄືປຸ້ມປຸ້ຍກໍເປັນຄົນໜຶ່ງທີ່ວ່າກິນເບຍແລ້ວຖອກທ້ອງເນາະ, ອັນນີ້ກໍຖືວ່າເປັນອັນຕະລາຍຢ່າງໜຶ່ງຄືກັນເນາະ. ສະນັ້ນເຮົາຄວນກິນຢາຕົວນີ້ປິ່ນປົວ. ຖ້າຜູ້ໃດທີ່ເປັນແບບວ່າຈຸກສຽບກະທັນຫັນ ກໍໃຊ້ເວລາປິ່ນປົວທີ່ຄ່ອນຂ້າງວ່າໜ້ອຍເນາະ, 5 ມື້ກໍໜ້າຈະຮູ້ສຶກວ່າເຫັນຜົນໄດ້ເນາະ, ອັນນີ້ຕາມທີ່ວ່າປຸ້ມປຸ້ຍໄດ້ສຳຜັດມາແລ້ວເນາະ. ສ່ວນວ່າຜູ້ໃດທີ່ວ່າເປັນແບບເຖິງຂັ້ນແບບວ່າຮ້າຍແຮງ ກໍອາດຈະໃຊ້ເວລາປິ່ນປົວຢູ່ປະມານ 15 ວັນ, ຄືຜູ້ໃດທີ່ແບບເປັນຊຳເຮື້ອຕະຫຼອດເລີຍ ໃຊ້ເວລາປິ່ນປົວຄ່ອນຂ້າງດົນ 15 ເຖິງ 1 ເດືອນເນາະ. ສ່ວນຜູ້ໃດທີ່ວ່າເປັນແບບວ່າມີຄວາມຜິດປົກກະຕິຂອງລຳໄສ້ຊື່ໆ ກໍໃຊ້ເວລາປິ່ນປົວປະມານ 1 ອາທິດເນາະ 7 ເຖິງ 10 ວັນເທົ່ານັ້ນ. ແລະ ໃນນີ້ການກິນຢາຕົວນີ້ນີ້ ຜູ້ໃຫຍ່ກໍກິນໄດ້ ເດັກນ້ອຍກໍກິນໄດ້, ກໍຈະມີວິທີການກິນທີ່ວ່າແຕກຕ່າງກັນໄປ. ຜູ້ໃຫຍ່ຈະໃຫ້ຮັບປະທານຄັ້ງລະ 1 ຫາ 2 ເມັດເນາະ, ມື້ໜຶ່ງຈະໃຫ້ກິນປະມານ 2 ຫາ 3 ເທື່ອ. ສ່ວນວ່າເດັກນ້ອຍກໍຈະໃຫ້ກິນ 1/2 ຂອງຜູ້ໃຫຍ່ເນາະ. ຂໍຝາກອີກກໍແລ້ວກັນກັບຕົວຢາຕົວນີ້ເນາະ, ລອງເບິ່ງເດີ, ຜູ້ໃດທີ່ວ່າມີບັນຫາທີ່ປຸ້ມປຸ້ຍເວົ້າມາ ເອົາຕົວນີ້ໄປກິນເບິ່ງ, ຮັບຮອງວ່າເຫັນຜົນແນ່ນອນເນາະ. ສຳລັບຄລິບນີ້ກໍສິ້ນສຸດໄປພຽງເທົ່ານີ້ເນາະ, ສ່ວນວ່າຄລິບໜ້າຈະເປັນແນວໃດນັ້ນ ຈະເປັນຜະລິດຕະພັນທີ່ວ່າດີໆແນວໃດມາຝາກທ່ານຜູ້ຊົມ ກໍສາມາດຕິດຕາມໄດ້ຕາມເພຈເຮົາເດີ. ສຳລັບມື້ນີ້ປຸ້ມປຸ້ຍຂໍຕົວລາໄປກ່ອນເດີ, ບາຍບາຍ.